ເລີຍ. ສະບາຍດີ ວັນນີ້ພົບກັບບ່າວຮິບສູ້ຊີວິດເນາະ ຊິມາທຸກຄົນພາເຮັດວຽກເນາະ ເລີຍ ຕາມມາ ຕາມມາ ຍ່າງມາ ຍ່າງມາເນາະ ທຸກຄົນເນາະ ຊິມາຮອດຢູ່ທີ່ຊາຍ ໝູ່ເຂົາຈ້າງ ເຂົາບໍ່ໄດ້ຈ້າງດອກ ມາເຮັດຊ່ອຍເຂົາເຈົ້າເນາະ ໃຫ້ໄປເບິ່ງ ກໍເບິ່ງຄລິບ ກໍກົດໄລກົດແຊ ຂອງມັນໃກ້ໆນີ້ ໄດ້ນະ ບໍ່ຢ້ານນະ ຖ່າຍ ໄປເບິ່ງຄລິບ ກໍກົດໄລກົດແຊໃຫ້ເດີ ກົດຕິດຕາມນຳ ເພື່ອເປັນກຳລັງໃຈໃຫ້ຄລິບຕໍ່ ນີ້ ມາເບິ່ງທຸກຄົນ ຮອດຊາຍ ເຮັດວຽກໜຶ່ງມື້ ອ້າວ ບໍ່ນັ່ງມັນບໍ່ເຫັນໂຕເນາະ ເອົາທີ່ແຕ່ກົ້ນບໍ່ເປັນບໍ່ເອີຍ ນັ້ນລະ ຈ້າງມາໂດຍສະເພາະເຮັດຕາກ້ອງເດີ ຄ່າຄລິບນີ້ຮອດປະມານ 500 ທີ່ໃຫ້ເບິ່ງຕາກ້ອງນັ້ນໃດ ຖ້າມັກຄລິບໃດກໍຄອມເມັນມາເຮັດໃຫ້. ຮອດແລ້ວ 5 ນາທີ ຮອດຊາຍໄປແລ້ວ ບໍ່ຕ້ອງຖາມ ເອົາ ຮອດແລ້ວກໍເບິ່ງຫຼາຍ ເອົາທຸກຄົນເດີ ວິທີເຮັດຮ້ອນ ຕາຍເດີ ບໍ່ຕ້ອງບອກເຂົານະ ເວົ້າບໍ່ຄືແລ້ວ ເບິ່ງໄດ້ທີໜຶ່ງ ເຈົ້າຊວນມາ ທຸກຄົນເອີຍ ຕ້ອງຈັບແບບນີ້ ຊວນນະ ແລ້ວກໍສຽບເຂົ້າໄປນີ້ ແລ້ວກໍປະລົງ ທຸກຄົນເອີຍ ແລ້ວກໍຈັບສຽບເຂົ້າໄປອີກ ແລ້ວກໍປະລົງ ສຽບເຂົ້າໄປອີກ ປະລົງ ຈັບກໍຕ້ອງຈັບອັນນີ້ນະ ທຸກຄົນເອີຍ ຈັບອັນນີ້ເລີຍ ຈັບອັນນີ້ ມືຕ້ອງຈັບອັນນີ້ເລີຍ ມືຕ້ອງ ເອົາເຮັດອັນນີ້ ມັນຈັ່ງຖືກຕ້ອງເດ້ ທຸກຄົນເອີຍ ເບິ່ງເດີ ເບິ່ງເດີ ເຈົ້າເບິ່ງນະ ກຳລັງໃຈຮ້ອນຊາຍເນາະ ມື້ນີ້ເຂົາຈ້າງພິເສດເດີ ບ່າວຮິບເດີ ອ້າຍນ້ອງຫວຽດເພິ່ນມາ ເພິ່ນມາເຮັດໂຄງຮ່າງຫຼັງຄາ ເພິ່ນເຮັດໂຄງຮ່າງຫຼັງຄາເຮືອນຂອງເພິ່ນເນາະ ວັນນີ້ບ່າວຮິບເພິ່ນຖືກຈ້າງພິເສດເດ້ ມື້ນີ້ເພິ່ນວ່າສະໝັກເປັນກຳມະກອນຮ້ອນຊາຍ ເພິ່ນວ່າ ບໍ່ໄດ້ຂໍຫຍັງຫຼາຍ ຂໍພຽງແຕ່ໄດ້ເງິນຊື້ຢາສູບ ເພິ່ນວ່າ ວ້າ ຈັ່ງໃດ ຈັ່ງໃດ ຮ້ອນຊາຍເມື່ອຍບໍ່? ຮ້ອນຊາຍກໍບໍ່ເມື່ອຍເນາະ ວ່າ ໂອ້ ຄົນທີ່ເມື່ອຍກວ່າຄົນຈັບກ້ອງນະທຸກຄົນ ອໍ ຄົນຈັບກ້ອງໂອເຄຢູ່ແລ້ວ ບໍ່ເມື່ອຍແລ້ວ ຮ້ອນຊາຍນີ້ບໍ່ຕ້ອງຮ້ອນແຮງ ຄືເຮົາທຸກຄົນເອີຍ ຮ້ອນຄ່ອຍໆ ມັນຈະບໍ່ເມື່ອຍ ບໍ່ໃຊ້ກຳລັງຫຼາຍເນາະ ມັນຈະເມື່ອຍ ໃຊ້ກຳລັງຫຼາຍ ຮ້ອນມາຈັກເດືອນແລ້ວ? ຮ້ອນມາກໍຫາໄດ້ສາມມື້ນະຄົນ ອໍ ສາມມື້ ໄດ້ປະມານບໍ່ຫຼາຍດອກ ຄ່າແຮງເພິ່ນໃຫ້ເທົ່າໃດ? ຄ່າແຮງເພິ່ນໃຫ້ ວ່າໃຫ້ໝົດນີ້ 200,000 ເພິ່ນວ່າ ອໍ ໄດ້ 200,000 ໄດ້ເງິນໄປຊື້ຫຍັງ? ຊື້ເຂົ້າເນາະ ໂອ້ ບໍ່ມີເຂົ້າກິນ ເຂົ້າແລງກໍບໍ່ມີ ແມ່ນ ເຂົ້າມາເຂົ້າແລງ ອໍ ຈັ່ງຊັ້ນຫວາ ດີແລ້ວ ດີແລ້ວ ສູ້ໄປ ສູ້ໄປ ຖ້າໃຜບໍ່ເປັນຫຍັງບອກອ້າຍຮິບ ອັນນີ້ກໍຂອບມຸກຂອບໃຈນະ ມາຮອດນີ້ກໍຄລິບບ່າວຮິບເພິ່ນກໍກຳລັງຊິຕັກຊາຍມາຮອດເນາະ ກະ ມັນນ່າ ກ່ອນອື່ນກໍຂໍມຸກຂອບໃຈນຳຫຼາຍໆເດີ ອັນນີ້ຊ່ອງຂອງບ່າວຮິບເດີ ຈັກຊ່ອງຫຍັງບໍ່ຮູ້ລະ ຊ່ອງອ້າຍຮິບ ຮິບຄົນສູ້ຊີວິດເນາະ ຮິບຄົນຊີວິດເນາະ ຝາກຕິດຕາມໄດ້ ຕິດຕາມ ຝາກຕິດຕາມເພິ່ນນີ້ເດີ ເພິ່ນວ່າຕ້ອງການຍອດວິວຄົນລະໄລເນາະ ເພິ່ນວ່າ ກົດບາດໜຶ່ງພໍເດີ ວິວນະ ບໍ່ຕ້ອງກົດຫຼາຍບາດ ອັນນີ້ກໍຂໍຂອບໃຈ ປິດຄລິບກ່ອນ.